ກາບສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ. ມື້ນີ້ຂ້ອຍວ່າຊິລົງໄປຫາຊ້ອນຈຸງຢູ່ຕະປ່າເນາະ ຕອນເຊົ້າໆນີ້ເນາະ. ລົງໄປກັບຫຼານແລ້ວກໍລຸງເນາະ ເພາະວ່າລຸງລົງໄປກ່ອນແລ້ວນະ ລົງໄປຫາຊ້ອນຈຸງຢູ່ເຊບັງເຫງເນາະ. ເມື່ອຄືນນີ້ກໍຝົນກໍຕົກນະເນາະ ຈັກແຫ້ງຫຼືບໍ່ແຫ້ງຂ້ອຍກໍບໍ່ຮູ້ເນາະ. ພາກັນກໍໄປເບິ່ງນ້ຳເຊເນາະ ວ່າມັນຂຶ້ນຫຼາຍຫຼືບໍ່ຂຶ້ນກະ. ຕອນນີ້ຂ້ອຍກຳລັງຍ່າງລົງໄປຢູ່ນະ. ນີ້ນະ ຕອນນີ້ກໍຄືຮອດເຊແລ້ວເນາະ. ນີ້ນະ ມາຮອດແລ້ວນະ ເຊບັງເຫງກະ ນີ້ເນາະ ນ້ຳເຕັມຝັ່ງເລີຍນະ. ນີ້ ຝົນຕົກຄືນນີ້ກະແຫ້ງເຕີບນະ. ເບິ່ງນ້ຳເຊຂຶ້ນບັກຫຼາຍເລີຍເນາະ. ນີ້ເນາະ ນ້ຳໂຄດຫຼາຍເລີຍນະ. ເມື່ອວານນີ້ບໍ່ໄດ້ຫຼາຍສ່ຳນີ້ນະ ຝົນຕົກເມື່ອຄືນນີ້ໂຄດຫຼາຍເລີຍນ້ຳນີ້. ທາງລຸງເພິ່ນກະລົງໄປຊ້ອນຢູ່ຕະລຸ່ມພຸ້ນເນາະ. ນີ້ເນາະ ທາງລຸງກັບຫຼານກະຊ້ອນຢູ່ ຊ້ອນຕາມແງ່ນະ. ຂຶ້ນມາແລ້ວນະ. ຖືກຢູ່ເນາະ ມັນກະ ນະ ຊ້ອນຕາມຕະຝັ່ງເຊເນາະ ນ້ຳກະໂຄດຫຼາຍເລີຍ. ຈົນຊ້ອນບໍ່ຢາກໄດ້ພຸ້ນແຫຼະ ນ້ຳມັນຊັດແຮງນະ. ນີ້ນະ ປານະ ໂຄດຫຼາຍເລີຍ. ຄືຊ້ອນບາດດຽວໄດ້ຫຼາຍເຕີບນະ. ຄືຂ້ອຍນີ້ບໍ່ກ້າລົງເລີຍນະ ນ້ຳມັນຫຼາຍໂພດເນາະ. ແຕ່ເຂົາເຄີຍເນາະ ເຂົາລຶ້ງເຄີຍກັບການຫາຢູ່ຫາກິນແບບນີ້ນະ. ຕອນນີ້ກໍໄດ້ຫຼາຍເຕີບນະ. ສະເລົາເຂົາ ນີ້ນະ ຊ້ອນສອງສາມບາດໜຶ່ງນະ. ນີ້ນະ ໝາກແຮງນະ ລົກກະປູກຢູ່ເລີຍນະ ນີ້ເນາະ. ມື້ນີ້ກໍເອົາເມືອກິນກັບກ້ອຍປາເນາະ. ອັນນີ້ບອກວ່າເຫັດມະມ່ວງນະ. ມາໄດ້ເຫັດນຳເນາະ ມັນກຳລັງອອກ ງາມເລີຍ ນີ້ນະ. ແກງໃສ່ຫຍັງກະແຊບນັ້ນນະ ແກງໃສ່ປາກະແຊບເນາະ ເຫັດນີ້. ຮະ ນີ້ ກຳລັງອອກງາມໆເລີຍນະ. ນີ້ ເຫັດກຳລັງພຸ່ມງາມ. ຄືມານີ້ນະ ບໍ່ໄດ້ແຕ່ປານະ ໄດ້ທັງເຫັດພ້ອມ ໝາກແຮງພ້ອມ ມາຊ້ອນປາໄດ້ຫຼາຍຢ່າງແນ່ເນາະ. ຕອນນີ້ເຮົາກຳລັງປ່ຽນໄປບ່ອນໃໝ່ເນາະ ເພາະວ່າໄປຕາມແຄມມັນມາ ມັນມີບ່ອນເລິກບ່ອນຕື້ນເນາະ ເຮົາກະຫາຊ້ອນແຕ່ບ່ອນຕື້ນນະ. ຕອນນີ້ເຮົາກະປີຂຶ້ນມາທາງບົກເນາະ. ຄືຝົນຕົກແຮງຕຳນານນີ້ ຂຶ້ນເບິ່ງນະ ໄມ້ນະ ອັນນ້ຳໄຫຼໄປແລ້ວນະ ເອົາໄປເປັນກໍເລີຍນະ. ເນາະ ເຂົາລົງ ເພິ່ນກຳລັງຊ້ອນມາເນາະ ຂ້ອຍນັ່ງຖ້ານີ້. ຂຶ້ນມາແລ້ວ. ໂອ້ ມື່ນແທ້ວະ. ເອົາ ໄດ້ເອົາກຸ້ງເນາະ ໄປ ມາເອົາພີ້. ຮອບນີ້ກໍຫຼາຍເຕີບເນາະ. ມັນບໍ່ມີບ່ອນຊ້ອນນະ ນ້ຳມັນຫຼາຍບໍ່? ໄດ້ປາຫຼາຍເຕີບເນາະ ສ່ວນຫຼາຍມີຈຸ້ງຫຼາຍເນາະ. ຂີ້ກະເດືອນມັນໄຕ່ຂຶ້ນມາແຊວໆເນາະ ເພາະວ່ານ້ຳຖ້ວມເດ້ ນ້ຳຂຶ້ນມັນກໍຂຶ້ນຕາມນ້ຳເນາະ ຂີ້ກະເດືອນນີ້. ຈຸ້ງນີ້ລະ ບັດນີ້ກໍ ສ່ວນຫຼາຍນີ້ມີແຕ່ຈຸ້ງເນາະ ຈຸ້ງເນາະ ຄືຫາຊ້ອນຕາມແຄມນີ້ ແຄມແບບນີ້ເນາະ ນ້ຳມັນບໍ່ໄດ້ໄຫຼແຮງປານໃດນະ ນີ້ເນາະ. ຖືກຈຸ້ງເນາະ ວັນນີ້ກໍປາບໍ່ຖືກຫຼາຍປານໃດ. ວັນນີ້ເຮົາຂຶ້ນໄປຕາມຕາຝັ່ງນີ້ເນາະ ກະຫາເຊັກເບິ່ງ ຖ້າມີບ່ອນຊ້ອນກະຊ້ອນເນາະ ຖ້າບໍ່ມີບ່ອນຊ້ອນກະພາກັນເມືອແລ້ວບັດນີ້. ທາງກໍໂຄດຊັນເລີຍ ໂອ້ ໂອ້ ປານີ້ບໍ່ເຄີຍເຫັນເລີຍ ປານີ້ ປາເສືອບໍ່ນີ້? ໂອ້ ສົມຊື່ກັບປາເສືອ ຫຼາຍຄືເສືອເນາະ ນະ. ນີ້ນະ. ຂ້ອຍບໍ່ເຄີຍເຫັນຈັກເທື່ອໄດ໋ປານີ້ ຫາກໍເຄີຍເຫັນເທື່ອດຽວນີ້. ປາເສືອກໍຫຼາຍຄືເສືອນີ້ເນາະ. ມັນກໍຄ້າຍໆຄືປາເຂັງເນາະ ກັບປານິນເນາະ. ໄດ້ແລ້ວປາເປົາຕົວໜຶ່ງ ມັນຄົບມືເລີຍ. ໂອ້ ບາດ ຄົບມືນີ້ ມັນເປັນຕາຢອກເລີຍເນາະ ປາເປົານີ້ ຈົນໜັງເປີກອອກ. ຕົວໃຫຍ່ເລີຍ ໃຫຍ່ນຳລົມຊື່ກໍບໍ່ຈັກນີ້. ທາງໃນພຸ້ນກໍມີນ້ຳ ນີ້ເນາະ ກຸ້ງ ຈົນຈະສ່ຳກຸ້ງເຂົາລ້ຽງພຸ້ນແຫຼະນີ້ ມັນໃຫຍ່. ບັດນີ້ກະພາກັນເມືອບ່ອນແລ້ວເນາະ ມາກະຊ້ອນຕັ້ງແຕ່ເຕີພຸ້ນກະໄກເຕີບນະ ຂຶ້ນມາພີ້ ປາເຮົາກະໄດ້ຫຼາຍເຕີບເນາະ. ນີ້ນະ ໄດ້ທັງປາເສືອເນາະ ນີ້ປາປັກເປົາ ຫຼືວ່າປາເປົາເນາະ. ຕອນນີ້ມັນແວບແລ້ວນີ້ ກໍໄດ້ຫຼາຍເຕີບນະ. ເມືອບ່ອນແລ້ວບັດນີ້ ເມືອຖຽງນາແລ້ວເນາະ. ຜູ້ນີ້ກໍຖືປາເປົາກັດເນາະ. ມາດູ ເຮົາກໍເບິ່ງດູຫັ້ນ ເບິ່ງດູ ເຮົາເລິກເຈົ້າ. ອໍ ໂຕ ບັດນີ້ເຮົາກໍມາຮອດຖຽງແລ້ວເນາະ. ບັດນີ້ກໍເລີະປາເລີະກຸ້ງເນາະ ຕອນນີ້ເນາະ. ຖ່າຍເມຍເຈົ້ານະ ໜ້າຕາບໍ່ໄດ້ລ້າງ. ເຮົາເລີະເອົາແຕ່ ຖ່າຍເອົາແຕ່ ມື ເລີະແຕ່ຈຸ້ງເນາະ. ເລີະອອກເນາະ ເລີະແລ້ວລະ. ອັນນີ້ກໍມາແຫ້ງກັບເຫັດ ອັນນີ້ກໍປາ ແລ້ວກໍຈຸ້ງເອົາໄວ້ຕ່າງຫາກນະ. ຢູ່ໃສພາມາກິນ? ເອົາ ເອົາ ອັນນີ້ອາກ້ອຍເຊີໃນກູອັນແບະຊ່ຳ ແອມເອີຍ ແອມ ອັນນີ້ ເອົາລະ ລະ ລະ ມາຈັບເອົາ ກ້ອຍຈຸ້ງ ຈັບ ນີ້ນະ. ຕອນນີ້ກໍເຊີເຂົ້າຄົວເນາະ ແລ້ວກໍເຮົາເຊີເຄື່ອງຫອມລົງກຳລັງນະ. ນີ້ນະ. ກຸ້ງກໍຕົວໃຫຍ່ອີ່ຫຼີເນາະ. ແລ້ວບາດນີ້ ເຫັນບໍ່ ບໍ່ຈັກຄືກັນ. ຊິມເບິ່ງກ່ອນ. ນີ້ກຸ້ງກຳລັງເປັນໂຕຢູ່ນະ. ແຊບແຫຼະ. ເຫັດຂາວໂຕທີ່ເຮົາເອົາຢູ່ຂອນມະມ່ວງນະ ນີ້ເຮົາກໍມາລ້າງກ່ອນເນາະ ແລ້ວກໍແກງເຊີປານີ້ນະ. ເນາະ ປາລົງໃສ່ໝໍ້ ໝໍ້ຮ້ອນແລ້ວເນາະ. ບາດນີ້ກໍເອົາເຫັດມາເຊີບາດນີ້. ຄຶດໄວ້ບາດນີ້. ນີ້ກໍສຸກແລ້ວນະ ປະ ນີ້ກໍປົງມາເລີຍ. ເອົາ ປົງເລີຍບາດນີ້ເນາະ. ບາດນີ້ກໍຕັກໃສ່ຖ້ວຍເລີຍ. ໄປແມ່ນ້ອງ. ນະ ແລ້ວແລ້ວນະ ກ້ອຍກຸ້ງກັບແກງປາໃສ່ເຫັດ ແລ້ວກະມີກັບ ເຮົາກະມາແຫ້ງເນາະ ແລ້ວກະຜັກສົ້ມຕິວ ແລ້ວກະຜັກກະເດົາເນາະ ກະໂດນ ໝາກກະຖິນ. ມາກິນເຂົ້ານຳກັນ ພໍ່ແມ່ພີ່ນ້ອງ. ນີ້ເຮົາກໍກິນເຂົ້າໄປແລ້ວໆເນາະ ບັດນີ້ຂ້ອຍກໍໄປຫາເລາະບ້ານເກົ່າເນາະ. ຂ້ອຍກໍຊິຂໍຈົບຄລິບສ່ຳນີ້ເນາະ. ຂອບໃຈທີ່ຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບ. ຂໍຂອບໃຈ. ຄລິບໜ້າພົບກັນໃໝ່.